ກົມເຕັກໂນໂລຊີດິຈິຕອນ ກະຊວງເຕັກໂນໂລຊີ ແລະ ການສື່ສານ ຮ່ວມກັບບໍລິສັດ Lao National Digital Technology Group ຈຳກັດ ລົງນາມເຊັນບົດບັນທຶກຄວາມເຂົ້າໃຈໃນການຮ່ວມມືສຶກສາຄວາມເປັນໄປໄດ້ຂອງໂຄງການພັດທະນາໂຄງລ່າງພື້ນຖານເຕັກໂນໂລຊີກຸ່ມຂໍ້ມູນຜູກພັນແຫ່ງຊາດ ແລະ ຊັບສິນດິຈິຕອນ ທີ່ຈັດຂຶ້ນໃນວັນທີ 9 ພຶດສະພາ 2025 ເພື່ອເປັນການປະກອບສ່ວນເຂົ້າໃນການຈັດຕັ້ງຜັນຂະຫຍາຍວິໄສທັດການພັດທະນາເສດຖະກິດດິຈິຕອນແຫ່ງຊາດໄລຍະ 20 ປີ, ຍຸດທະສາດການພັດທະນາເສດຖະກິດດິຈິຕອນແຫ່ງຊາດໄລຍະ 10 ປີ ແລະ ແຜນພັດທະນາເສດຖະກິດດິຈິຕອນແຫ່ງຊາດໄລຍະ 5 ປີ ໃຫ້ປາກົດຜົນເປັນຈິງເທື່ອລະກ້າວ, ພ້ອມທັງຈະເປັນການສ້າງແຫຼ່ງລາຍຮັບໃໝ່ທີ່ເປັນເງິນຕາໃຫ້ແກ່ລັດຖະບານ ແລະ ສ້າງບຸກຄະລາກອນໃຫ້ເປັນຊ່ຽວຊານດ້ານເຕັກໂນໂລຊີກຸ່ມຂໍ້ມູນຜູກພັນ ແລະ ຊັບສິນດິຈິຕອນໃນຍຸກປັດຈຸບັນ. ຮ່ວມລົງນາມລະຫວ່າງທ່ານນາງ ສິລິລັກ ໄຊຍະບຸນຊູ ຮັກສາການຫົວໜ້າກົມເຕັກໂນໂລຊີດິຈິຕອນ ກະຊວງເຕັກໂນໂລຊີ ແລະ ການສື່ສານ ແລະ ປະລິນຍາເອກ ເມກສະຫວ່າງ ພົມມາລີ ປະທານບໍລິສັດ Lao National Digital Technology Group ຈຳກັດ, ໂດຍການເຊັນເປັນພະຍານຂອງທ່ານນາງ ວູໂປ ຜູ້ອຳນວຍການບໍລິສັດ Lao National Digital Technology Group ຈຳກັດ ແລະ ທ່ານນາງ ໄພພອນ ບຸດທະວົງ ຮອງຫົວໜ້າກົມແຜນການການເງິນ ກະຊວງເຕັກໂນໂລຊີ ແລະ ການສື່ສານ, ເຊິ່ງມີຄະນະກົມ, ບັນດາພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ເນື້ອໃນສັນຍາທັງສອງຝ່າຍຈະໄດ້ພ້ອມກັນສຶກສາຄວາມເປັນໄປໄດ້ໃນການພັດທະນາໂຄງລ່າງພື້ນຖານເຕັກໂນໂລຊີກຸ່ມຂໍ້ມູນຜູກພັນແຫ່ງຊາດ ເພື່ອຮອງຮັບການຫັນເປັນດິຈິຕອນຂອງຂະແໜງການທີ່ມີທ່າແຮງເໝາະສົມໃນການນຳໃຊ້ເຕັກໂນໂລຊີກຸ່ມຂໍ້ມູນຜູກພັນ, ສຶກສາຄວາມເປັນໄປໄດ້ໃນການພັດທະນາໂຄງການຫັນເປັນດິຈິຕອນ ດ້ວຍການນຳໃຊ້ເຕັກໂນໂລຊີກຸ່ມຂໍ້ມູນຜູກພັນຂອງ ສປປ ລາວ ເປັນຕົ້ນກໍແມ່ນການພັດທະນາລະບົບຢັ້ງຢືນຕົວຕົນດິຈິຕອນ ແລະ ຊັບສິນດິຈິຕອນ, ສຶກສາຄວາມເປັນໄປໄດ້ໃນການສ້າງຕັ້ງສູນຄົ້ນຄວ້າ ແລະ ພັດທະນາເຕັກໂນໂລຊີກຸ່ມຂໍ້ມູນຜູກພັນ ເພື່ອຊຸກຍູ້ສົ່ງເສີມການຄົ້ນຄວ້າ ແລະ ການພັດທະນາທາງດ້ານເຕັກໂນໂລຊີກຸ່ມຂໍ້ມູນຜູກພັນ, ພ້ອມທັງສົ່ງເສີມການສ້າງຄວາມເຂັ້ມແຂງ ແລະ ການພັດທະນາຊັບພະຍາກອນມະນຸດໃນຂົງເຂດເຕັກໂນໂລຊີກຸ່ມຂໍ້ມູນຜູກພັນ, ຮ່ວມກັນດຳເນີນການຄົ້ນຄວ້າ, ສ້າງຮ່າງນິຕິກຳ, ແຜນຍຸດທະສາດ ແລະ ນະໂຍບາຍທີ່ກ່ຽວຂ້ອງກັບເຕັກໂນໂລຊີກຸ່ມຂໍ້ມູນຜູກພັນ, ການຄຸ້ມຄອງຊັບສິນດິຈິຕອນ ແລະ ການຮ່ວມມືໃນຂອບເຂດອື່ນໆອີກທີ່ມີຄວາມຈຳເປັນ.